ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ແມ່ນ້ອງເອກະມາໂຮງໝໍເນາະພີ່ນ້ອງ. ມາຕັ້ງແຕ່ມື້ຄືນນີ້ ແຕ່ 8 ໂມງຄືນນີ້ ໜ້າກະໂຊມໆ ພີ່ນ້ອງ. ມາໂຮງໝໍແບບ ແຕ່ຍັງບໍ່ທັນໄດ້ລູກພີ່ນ້ອງ. ມາເມັດເລືອດຂາວຂຶ້ນແຮງນະພີ່ນ້ອງ. ວິນຫົວມື້ຄືນນີ້ນະ ຕອນ 8 ໂມງ ວິນຫົວ ແລ້ວກະທັງຮາກຫັ້ນນະ ກະເລີຍພາກັນມາໂຮງໝໍເນາະ. ຕອນນີ້ກະຢູ່ໂຮງໝໍຢູ່ພີ່ນ້ອງ ຍັງບໍ່ທັນເມືອເນາະ ນອນຟັງອາການ ນອນອີກມື້ແລງ ມື້ອື່ນຄືຊິໄດ້ເມືອ ໄຄໆ ແດ່ແລ້ວ ເບົາແດ່ແລ້ວ. ມາມື້ຄືນນີ້ກະມີແມ່ສາວໂນນ ແລ້ວກະອ້າຍຕັນ ແລ້ວກະນ້າບ່າວສາວເປັບຊີມາເນາະ ແລ້ວກະພໍ່ນ້ອງເອ ແລ້ວກະນ້ອງເອ. ແຕ່ຕອນນີ້ກະເຮີເຂົາເມືອກ່ອນແລ້ວ ເຂົານ້າບ່າວສາວເປັບຊີ ເຂົາອ້າຍຕັນເມືອກ່ອນ. ເອກັບພີ່ນ້ອງ ສະບາຍດີປ້າລຸງແດ່ລູກ. ສະບາຍດີເດ້ ນ້ອງເອມາ ໄປແລ້ວພີ່ນ້ອງເອີຍ. ມັນໄຄແດ່ແລ້ວຫັ້ນນະພີ່ນ້ອງ ກະເລີຍເຮີເຂົາເມືອກ່ອນເນາະ. ຍັງແຕ່ນ້ອງເອ ແລ້ວກະພໍ່ນ້ອງເອ ແລ້ວກະແມ່ນ້ອງເອ. ຢ່າເຮັດອັນນັ້ນລູກ ມີແຕ່ອາບ. ຍັງແຕ່ພໍ່ນ້ອງເອ ແລ້ວກະແມ່ນ້ອງເອ ແລ້ວກະນ້ອງເອເນາະພີ່ນ້ອງ. ຍັງບໍ່ທັນເມືອ ແບບວິນຫົວແຮງມື້ຄືນນີ້ນະ ແບບຈົນບໍ່ເມືອຫັ້ນນະພີ່ນ້ອງ. ອ່ອນໝົດ ແຂ້ງຂາແຂນຫັ້ນນະ ເມື່ອຍລອຍໝົດເລີຍຫັ້ນນະພີ່ນ້ອງ. ແລ້ວກະອັນນັ້ນໄດ້ເນາະ ແລ້ວກະນັ່ງໄດ້ຫັ້ນນະ. ມື້ຄືນນີ້ນະ ມີແຕ່ຮາກເລີຍຫັ້ນນະ ພໍດີເຈັດເທື່ອຮາກເນາະ. ມີແຕ່ປວດຮາກ ວິນຫົວ ຫຼຽວໄປທາງໃດກະວິນຫົວຫັ້ນນະພີ່ນ້ອງ. ກະເລີຍໄດ້ມາ ເມັດເລືອດຂາວຂຶ້ນ. ຕອນນີ້ກະໃສ່ສະໂລມຢູ່ເນາະພີ່ນ້ອງ ກະໃສ່ສະໂລມຢູ່ເນາະພີ່ນ້ອງ. ໄດ້ໃສ່ສະໂລມ. ແມ່ນ້ອງເອກະຍັງບໍ່ທັນໄດ້ລູກ ເດືອນ 9 ພຸ້ນລະ. ນ້ອງເອກະຢູ່ພຸ້ນພີ່ນ້ອງເອີຍ ເພິ່ນກິນຂ້າວຢູ່ ເພິ່ນມານຳ. ພໍ່ນ້ອງເອກະມາມື້ຄືນນີ້ ນ້ອງເອຍັງເຂົ້າຫ້ອງນ້ຳຢູ່. ມາກະເຮີເຂົາເມືອກ່ອນ ເຮີແມ່ສາວໂນນເມືອກ່ອນ ແລ້ວກະເຮີອ້າຍຕັນກັບລຸງໜ້າ ບ່າວໜ້າເມືອກ່ອນ ນ້າບ່າວສາວເປັບຊີນະເມືອກ່ອນ. ເຮົາໄຄແດ່ແລ້ວກະນອນຟັງອາການອີກມື້ແລງ ແລ້ວກະມື້ອື່ນຄືຊິໄດ້ອອກຢູ່ດອກ ຄືວ່າແຂງແຮງແດ່ແລ້ວ ໄຄແດ່ແລ້ວ. ຫວ່າງອັນນັ້ນເສີ ໂອ້ຍ ມື້ຄືນນີ້ເສີເນາະ ເຮີຍ ເມື່ອຍ ມັນຊິເມື່ອຍຫັ້ນນະ ແບບລອຍໝົດແຂນ. ໄຄແດ່ ຫາກະແບບກິນເຂົ້າໄດ້ແລ້ວຕອນນີ້ເນາະ ເຂົ້າໄດ້ແລ້ວ. ໃສ່ສະໂລມ ແລ້ວກະສັກຢາມາຄືນນີ້ ສັກຢານຳເນາະ ຢູ່ເອງ. ມັນບໍ່ໄດ້ຍິນ ໄດ້ຍິນແຕ່ສຽງບັກເອພຸ້ນ. ນ້ອງເອຍັງເຂົ້າຫ້ອງນ້ຳ ນ້ອງເອ ສຽງດັງ ສຽງດັງ. ວ້າວຄ່ະ. ຢາເຂົ້າໄປຫຼາຍ. ບັດນີ້ກະຊິກິນເຂົ້າແລ້ວພີ່ນ້ອງ ກິນກັບໄຂ່ ພໍແລ້ວເຮີ້ຍ ພໍແລ້ວ. ໄຂ່ປານິນ ປານະໄວ້ກິນມື້ແລງຊິເຮີ້ຍ ກິນໄຂ່ເອົາ. ຄືວ່າເຈົ້າຊິກິນປາບໍ? ກິນປາກ່ອນ. ກິນໄຂ່ບໍ່ໄດ້. ບໍ່ມີຖ້ວຍ ເຮົາໄປເອົາຖ້ວຍມາ ບໍ່ໄດ້ກຽມຖ້ວຍມາເລີຍ. ເຈົ້າຖົງຢາງນີ້ເທົ່ານັ້ນແຫຼະ. ທ້າວເອໄດ້ເຮັດເປີນນີ້ເນາະ ນີ້ ໄດ້ເຂົ້າ ອັນນີ້ກະຊື້ໄວ້ມື້ແລງ ເອົາໄວ້ມື້ແລງ ກິນມື້ແລງເລີຍພີ່ນ້ອງ. ເຂົ້າ ພໍມື້ແລງເຮົາກະນອນພີ້ເດ້. ມາເດີພີ່ນ້ອງ ກິນເຂົ້ານຳກັນເດີ. ຕົ້ມ ອັນນີ້ໄຂ່ເນາະ ໄຂ່ກະແບ່ງໄວ້ກິນມື້ແລງນຳເຮີ້ຍ ກິນບໍ່ໝົດດອກ ຫຼາຍໜ່ວຍປານນັ້ນ. ກິນແລງ ແຈ່ວນີ້ກະມີແຈ່ວນຳພີ່ນ້ອງ. ເອະ ຊວນປ້າລຸງກິນເຂົ້ານຳແດ່. ປ້າລຸງກິນເຂົ້າແລ້ວ. ອັນນີ້ນະໄຂ່ຈ້າມພີ່ນ້ອງ ອັນນີ້ຊິແບ່ງໄວ້ກິນຕອນແລງນຳ ມັນຫຼາຍໜ່ວຍ. ກິນສອງໜ່ວຍກໍພໍລະ ແບ່ງໄວ້. ເອ ເອົາໄປໄວ້ແດ່ເອ. ລຸກມາລູກ ເອົາອັນນີ້ໄປໄວ້ແດ່ ເອົາໄຂ່ໄປໄວ້ແດ່ລູກ. ໄປໄວ້ ເອົາໄປໄວ້ພຸ້ນນະ ຫຼັງຕູ້ນັ້ນເດີລູກເດີ. ໄປເອົາໄວ້. ເພາະກິນໂຕແລກ ມີປີ້ງໄກ່ ແລ້ວກະປານິນພີ່ນ້ອງ ມາກິນນຳກັນເດີ. ຖ້ວຍກໍບໍ່ຖືມາເລີຍເນາະ ກໍເລີຍແບບຟ້າວມາ ມື້ຄືນນີ້ວິນຫົວແຮງເລີຍ ກໍເລີຍບໍ່ໄດ້ກຽມຫຍັງເລີຍຫັ້ນນະ. ຖ້ວຍບ່ວງບໍ່ຖືເລີຍ ໃສ່ຖົງຢາງເລີຍກິນກະ. ມາເດີພີ່ນ້ອງ ກິນນຳກັນເດີ. ເຂົ້າກໍຊິແບ່ງໄວ້ມື້ແລງນຳນີ້ ຫຼາຍເຕີບ. ມາເດີພີ່ນ້ອງ ກິນເຂົ້ານຳກັນ. ຫາກະຊື້ ຂ້ອຍກິນບໍ່ໄດ້ ແຈ່ວປາແດກ. ເອ ຊວນປ້າລຸງກິນເຂົ້າແດ່ລູກ. ປ້າລຸງກິນເຂົ້າແລ້ວ. ກິນເຂົ້າເອເດີ. ເຂົ້າເອເດີ. ກິນເຂົ້າເອເດີ. ທາງນີ້ຄືງາມເດ້. ເຮົາກະອີ່ມແລ້ວເນາະພີ່ນ້ອງ ແມ່ນ້ອງເອກະ ຕອນນີ້ກະກຳລັງອັນນັ້ນ ນັ່ງຖ້າຈັກໜ້ອຍໝໍມາໃສ່ຢາອີກພີ່ນ້ອງ. ອັນໝໍຊິໃສ່ຢາອີກລອບໜຶ່ງຫັ້ນນະພີ່ນ້ອງ ໃສ່ຢາອີກລອບໜຶ່ງ ແລ້ວກະມື້ແລງກະເຮົາກະນອນຟັງອາການເນາະ ວ່າດີຄັກແລ້ວບໍ່ຫັ້ນນະ. ຕອນນີ້ຍັງແບບວິນໆຢູ່ໜ້ອຍໜຶ່ງຫັ້ນນະພີ່ນ້ອງ ຕອນນີ້ເນາະ ກໍເລີຍລໍຖ້າໝໍມາໃສ່ຢາ. ມື້ອື່ນຄືຊິໄດ້ອອກພີ່ນ້ອງ ມື້ອື່ນເຊົ້າຄືຊິໄດ້ອອກເມືອບ້ານພີ່ນ້ອງ. ສຳລັບຄລິບນີ້ເນາະພີ່ນ້ອງ ສຳລັບຄລິບນີ້ເນາະພີ່ນ້ອງ ແມ່ນ້ອງເອກໍຊິຂໍຈົບຄລິບສ່ຳນີ້ລະພີ່ນ້ອງ. ຝາກທຸກຄົນເປັນກຳລັງໃຈໃຫ້ແມ່ນ້ອງເອຫາຍດີໄວໆເດີພີ່ນ້ອງ ແລ້ວກະຂໍໃຫ້ແມ່ນ້ອງເອຫາຍດີໄວໆເນາະ. ສຳລັບຄລິບນີ້ກໍຊິຂໍຈົບສ່ຳນີ້ລະພີ່ນ້ອງ ບາຍບາຍເດີ.